ກ້າພູດໄດ້ເຕັມປາກເດ້ ຕ່າງ ແຕກຕ່າງຫຼາຍ. ນີ້ເສັ້ນສະພານນີ້ ຄືເບິ່ງນີ້ ມີເຊື່ອມສຳພັນກັບປະເທດຍີ່ປຸ່ນນີ້ ສະພານນີ້ ເພິ່ນກໍມີຄວາມສຳພັນກັບປະເທດຍີ່ປຸ່ນແມ່ນບໍ່ລະ? ແມ່ນ. ບ້ານເຮົາບໍ່ໄດ້ມີເດ້ແບບນີ້ນະ ທີ່ວ່າປະເທດນັ້ນຊິມາສ້າງໃຫ້ ບໍ່ມີເດ້. ບໍ່ມີ. ຄືຖະໜົນຫົນທາງຈັ່ງຊີ້. ພວກຂ້າຈະບໍ່ຍອມໃຫ້ກຸ່ມກ້ອນບຸກຄົນທີ່ອອກມາກະແທກແດກດັນ ເວົ້າວ່າເກີນຄວາມເປັນຈິງ. ດັ່ງຮູບທີ່ພວກຂ້າເອົາຂຶ້ນສອງຄົນນີ້ເນາະ ກ່າວເວົ້າເນາະ ພວກຂ້າກໍຄິດວ່າຈະບໍ່ອອກມາເວົ້າແລ້ວກະແທກແດກດັນເນາະ ເພາະວ່າເຫັນເພິ່ນເວົ້າບາງອັນ ພວກຂ້າກໍໂອເຄ ຍິນດີຊົມເຊີຍ ແຕ່ວ່າບາງຂໍ້ມູນກໍເກີນ ເອົາປະຫວັດຕິສາດມາເວົ້າ ເອົາຄະນະການນຳມາຍົກ ເອົາບັນຫາໃນບ້ານເມືອງທີ່ທຸກປະເທດ ທຸກມຸມໂລກ ທຸກບໍລິບົດໃນການໃຊ້ຊີວິດ ມັນກໍຕ້ອງມີບັນຫາກັນຢູ່ແລ້ວ. ບໍ່ມີຊາດໃດ ບ້ານໃດ ເມືອງໃດ ຈະບໍ່ມີການອ່ອນດ້ອຍ. ບໍ່ເຂົ້າໃຈວ່າບ້ານມື້ນີ້ເມືອງນີ້ ຄະນະທຸກຄົນທີ່ຢູ່ຮ່ວມກັນໃນຖານະຄົນລາວນະ ເພາະວ່າພວກທ່ານສອງຄົນນີ້ເວົ້າວ່າຄົນລາວເນາະ ຄົນລາວກ່ຽວກັບໂຕພວກຂ້າເອງນີ້ ຄົນລາວມັນຕ້ອງກິນຫອມດອກຈຳປາ ເຂົ້າໜຽວ ເພງລາວ ສຽງແຄນ ແລະ ມີວັດທະນະທຳ ແລະ ມີສິ່ງທີ່ດີງາມ ຄືຄວາມລະອຽດອ່ອນ ຄືການອ່ອນນ້ອມຖ່ອມໂຕ ຄົນລາວ. ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວສົມໝາຍໄດ້ມາຢືນຢູ່ທີ່ສີ່ແຍກເນາະພີ່ນ້ອງເນາະ ຫຼືວ່າຊິເອີ້ນວ່າຈັກແຍກກັນນີ້ພີ່ນ້ອງ. ປາດໂທ້ ຢູ່ທີ່ສະພານໄທຍີ່ປຸ່ນເນາະພີ່ນ້ອງ. ປາດໂທ້ ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ຄືຢາກໃຫ້ເບິ່ງ ຢາກໃຫ້ຊົມເນາະພີ່ນ້ອງ ວ່າຄວາມແຕກຕ່າງກັບປະເທດເພື່ອນບ້ານມັນສ່ຳໃດເນາະພີ່ນ້ອງເນາະ. ຢາກໃຫ້ເບິ່ງໃຫ້ຊົມນຳກັນເນາະພີ່ນ້ອງ ແລະ ບ່າວສົມໝາຍກໍບໍ່ທັນເຄີຍເຫັນແບບນີ້ຈັກເທື່ອພີ່ນ້ອງເອີຍ. ເບິ່ງເອົານີ້ ຖະໜົນປະເທດເພື່ອນບ້ານເນາະ ຖ້າມາຢືນຢູ່ແບບນີ້ນະ ບອກໄດ້ເລີຍວ່າຫົວດຳຫົວແດງເລີຍເນາະພີ່ນ້ອງເນາະ. ມີແຕ່ຂີ້ຝຸ່ນ ມີແຕ່ຂີ້ໄງ່ເນາະພີ່ນ້ອງເນາະ. ອັນນີ້ຄືເບິ່ງເອົາພີ່ນ້ອງ ຈັກເລນພີ່ນ້ອງເອີຍ ເບິ່ງເອົາເດີ ນີ້ ເບິ່ງຄູ່ກັນກັບຕຶກສູງໆເນາະພີ່ນ້ອງເນາະ ນີ້ ປາດໂທ້ ສວຍງາມອະລັງການ. ເບິ່ງພີ່ນ້ອງ ບໍ່ຮູ້ວ່າເພິ່ນຊິໄປທາງໃດທາງໃດເນາະພີ່ນ້ອງເນາະ ແຍກໄປຫັ້ນແຍກໄປນີ້ເນາະພີ່ນ້ອງ. ປາດໂທ້ ຫຼາຍໆເສັ້ນຫຼາຍໆສາຍເນາະພີ່ນ້ອງ ມາປະກົບກັນ. ປາດ ນີ້ຄືຄວາມແຕກຕ່າງເນາະຂອງປະເທດໄທ ທີ່ວ່າເພິ່ນໄດ້ສ້າງຖະໜົນຫຼາຍໆເສັ້ນຫຼາຍໆສາຍ ສັບສົນກັນມາກ. ຄືບ່າວສົມໝາຍນີ້ ຖ້າໃຫ້ຂັບລົດນີ້ ຖືວ່າບ່າວສົມໝາຍນີ້ໄປບໍ່ເປັນເລີຍພີ່ນ້ອງ ບໍ່ຮູ້ບ່າວສົມໝາຍຊິໄປທາງໃດເນາະ. ຫຼາຍໆແຍກ ເບິ່ງສວນກັນໄປສວນກັນມາພີ່ນ້ອງເອີຍ. ເບິ່ງເອົາຄວາມແຕກຕ່າງ ນີ້ຄືຄວາມແຕກຕ່າງຂອງປະເທດໄທ ທີ່ເພິ່ນ ປະເທດກຳລັງພັດທະນາເນາະພີ່ນ້ອງ. ເບິ່ງສະພານເພິ່ນເດີ ບໍ່ມີປູນເດ້ພີ່ນ້ອງເອີຍ ມີແຕ່ເຫຼັກທັງນັ້ນເລີຍ. ເບິ່ງເອົາ ເຫຼັກທັງນັ້ນເລີຍ. ປາດໂທ້ ນີ້ຄືຄວາມແຕກຕ່າງຈາກເພື່ອນບ້ານເນາະພີ່ນ້ອງເນາະ ຢາກໃຫ້ເບິ່ງໃຫ້ຊົມ. ອັນທີ່ວ່າທາງມ້າລາຍ ຫຼືວ່າທາງຄົນຂ້າມນີ້ ກໍຈະມີໄຟແດງເນາະ ມີສີແດງກັບສີຂຽວເນາະພີ່ນ້ອງເນາະ. ນີ້ ຕ້ອງລໍໃຫ້ຂຶ້ນສີຂຽວກ່ອນຈັ່ງຊິໄປໄດ້ເນາະພີ່ນ້ອງເນາະ. ຄົນຍັງຕິດໄຟແດງເດ້ພີ່ນ້ອງເອີຍ. ນີ້ເບິ່ງເອົາ ນີ້ ເບິ່ງເອົາ ນີ້ ເບິ່ງເອົານີ້ ສວນກັນໄປມາ ວ່າຊິໄປທາງໃດທາງໃດເນາະພີ່ນ້ອງ. ປາດ ບ່າວສົມໝາຍຍັງງົງ ນີ້ ໂອ້ໂຫ ສຸດຍອດເຄື່ອງສຽງອະລັງການພີ່ນ້ອງເອີຍ. ນີ້ ປາດ ນີ້ ຖັງແກັດ ຫຼືວ່າຕຸກນ້ຳດື່ມເນາະ ຕຸກ 50 ລິດ ຫຼືວ່າຕຸກ 100 ລິດເນາະພີ່ນ້ອງເນາະ. ນີ້ ເບິ່ງເອົາເດີ ໂອ້ໂຫ ນີ້ຄວາມແຕກຕ່າງພີ່ນ້ອງ ອະລັງການຈິງໆເລີຍພີ່ນ້ອງ. ປາດໂທ້ ບ່າວສົມໝາຍເພິ່ງເຄີຍເຫັນຈັກກະຍານແຕ່ງເຄື່ອງສຽງ ຫຼືວ່າແນວໃດພີ່ນ້ອງ. ໂອ້ ເບິ່ງເອົາເດີພີ່ນ້ອງ ຄວາມແຕກຕ່າງ. ອັນນີ້ກໍຈະເປັນສວນເນາະພີ່ນ້ອງເນາະ ສວນອີ່ຫຍັງບຸນີ້ ບ່າວສົມໝາຍຍັງບໍ່ຮູ້ເນາະ. ຢາກ ຢູ່ແຖວທີ່ສະພານໄທຍີ່ປຸ່ນເນາະພີ່ນ້ອງເນາະ. ສວນນີ້ກໍແບບເພິ່ນເອົາມາຍ່າງອອກກຳລັງກາຍເນາະພີ່ນ້ອງ. ເບິ່ງເອົາຄວາມແຕກຕ່າງເດີພີ່ນ້ອງເດີ. ໂອ້ໂຫ ຄືຫຼາຍໆເສັ້ນຫຼາຍໆສາຍ ບ່າວສົມໝາຍຈົນບັນຍາຍບໍ່ຖືກ ງົງນຳຖະໜົນເນາະພີ່ນ້ອງເນາະ. ເອົາໄປເອົາມາຕາລາຍນຳຖະໜົນພ້ອມພຸ້ນເດ້ນີ້ ບ່າວສົມໝາຍນີ້. ເບິ່ງເອົານີ້ ນີ້ ຂ້າງບົນນີ້ກໍຈະເປັນລົດໄຟຟ້າເນາະພີ່ນ້ອງ ສາຍສີຂຽວນັ້ນເອງເນາະພີ່ນ້ອງເນາະ ຫຼືວ່າສາຍສີຫຍັງ ກໍບ່າວສົມໝາຍ ໜ້າຈະເປັນສາຍສີຂຽວແຫຼະເນາະພີ່ນ້ອງ. ນີ້ ປາດໂທ້ ຕຶກສູງພຸ້ນພີ່ນ້ອງ. ຕຶກນີ້ກໍບໍ່ຮູ້ວ່າຈັກຊັ້ນເນາະ ເພິ່ນຍັງຊິເອົາຂຶ້ນໄປອີກເດ້ພີ່ນ້ອງເອີຍ. ໂອ້ ຝາກເຖິງມະນຸດຖ້ຳເນາະ ເພິ່ນບອກວ່າປະເທດໄທບໍ່ມີຕຶກສູງ ແລະ ບໍ່ມີຖະໜົນງາມໆແບບນີ້ພີ່ນ້ອງ. ເບິ່ງເອົານີ້ ເບິ່ງເອົາ ຄືຖະໜົນງາມຢູ່ແລ້ວປະເທດໄທນີ້ເນາະ ບໍ່ຕ້ອງວ່າເອົາໄປປຽບທຽບທາງອື່ນເລີຍພີ່ນ້ອງເອີຍ. ປາດ ເຫັນແລ້ວອົດເວົ້າບໍ່ໄດ້ ອົດອວຍບໍ່ໄດ້ພີ່ນ້ອງ ວ່າອວຍກໍວ່າແມ່ນເນາະ. ເບິ່ງພຸ້ນ ຕຶກສູງໆຈັກຊັ້ນ ມະນຸດຖ້ຳ ມາເປີດຫູເປີດຕາເບິ່ງແດ່ເດີ ລຸງມະນຸດຖ້ຳເອີຍ. ອັນນີ້ຄືເປັນໄຟແດງເນາະ ປົກກະຕິເພິ່ນກໍຊິບໍ່ໃຫ້ຂ້າມເນາະນີ້ເນາະ ເພາະວ່າເພິ່ນກໍຂ້າມໄປແລ້ວເນາະ. ບ່າວສົມໝາຍຍັງງຶດເລີຍວ່າເພິ່ນສ້າງພິລຶກອີ່ຫຼີອັນນີ້ພີ່ນ້ອງເອີຍ. ທາງສວນກັນໄປສວນກັນມາຢູ່ພີ່ນ້ອງເອີຍ ພີ່ນ້ອງເອີຍ. ເອົາເບິ່ງຊິ ມື້ນີ້ບ່າວສົມໝາຍກໍມາກັບຢູທູບເບີຄົນໜຶ່ງເນາະພີ່ນ້ອງເນາະ. ເບິ່ງຊິພາໄປເບິ່ງເພິ່ນເນາະວ່າ ຊິຂໍຄວາມຄິດເຫັນຈາກເພິ່ນວ່າ ເພິ່ນເຫັນຖະໜົນປະເທດໄທແລ້ວ ເພິ່ນຄິດຈັ່ງໃດເນາະພີ່ນ້ອງ. ສະບາຍດີ ບ່າວໄຊພາເລາະ. ສະຫວັດດີຄັບ ຊ່ອງບ່າວໝາຍພາທົວເນາະພີ່ນ້ອງເນາະ. ມື້ນີ້ບ່າວສົມໝາຍຢາກຖາມວ່າ ໄດ້ມາເຫັນຄວາມຈະເລີນ ແລະ ຄວາມພັດທະນາ ແລະ ສະພານອື່ນໆແບບນີ້ນະ ບ່າວໄຊຄິດຈັ່ງໃດກັບ ແບບວ່າແຕກຕ່າງບໍ່ກັບປະເທດເພື່ອນບ້ານ? ຄວາມແຕກຕ່າງບໍ່? ບ່າວໄຊກ້າພູດໄດ້ເຕັມປາກເດ້ ແຕກຕ່າງຫຼາຍ. ນີ້ເສັ້ນສະພານນີ້ ຄືເບິ່ງນີ້ ມີເຊື່ອມສຳພັນກັບປະເທດຍີ່ປຸ່ນນີ້ ສະພານນີ້ ເພິ່ນກໍມີຄວາມສຳພັນກັບປະເທດຍີ່ປຸ່ນແມ່ນບໍ່ລະ? ແມ່ນ. ບ້ານເຮົາບໍ່ໄດ້ມີເດ້ແບບນີ້ນະ ທີ່ວ່າປະເທດນັ້ນຊິມາສ້າງໃຫ້ ບໍ່ມີເດ້ ບໍ່ມີ. ຄືຖະໜົນຫົນທາງຈັ່ງຊີ້ນີ້ ເບິ່ງເອົາ ບ່າວສົມໝາຍນີ້ ຈັກເລນເຈົ້າວ່ານີ້ ມັນສວນກັນໄປ ສວນກັນນີ້ເປັນ 10 ເລນພຸ້ນເດ້ ສວນໄປກັນມານີ້ ຂ້າງນັ້ນກໍສີ່ຫ້າ ຂ້າງນີ້ກໍສີ່ຫ້າ ເປັນແປດເກົ້າເລນແຫຼະ ຄືຈັ່ງຊີ້ນີ້ ບ່າວໄຊເຫັນກັນ ຄວາມຈະເລີນຂອງປະເທດເພິ່ນເນາະ ຄວາມແຕກຕ່າງຄືຈັ່ງຊີ້ແຫຼະ. ເຮົາບໍ່ໄດ້ອວຍປະເທດເພິ່ນໃດ ເຮົາເຫັນຕາມສະພາບ ເພິ່ນກໍບໍ່ໄດ້ລວຍແບບ ປະເທດເພິ່ນບໍ່ໄດ້ຈະເລີນແບບມະຫາສານ ຈະເລີນແບບປະເທດໄທ. ເພິ່ນກໍບໍ່ໄດ້ອວດໂອດວ່າເພິ່ນໄປແຂ່ງກັບປະເທດນັ້ນປະເທດນີ້ ເພິ່ນກໍບໍ່ໄດ້ວ່າ ນີ້ຄືເພິ່ນຈະເລີນແບບປະເທດຂອງເພິ່ນເອງເນາະ ພີ່ນ້ອງເນາະ. ຜູ້ນຳພາທີ່ດີກັບປະເທດຊາດກໍຈະເລີນ ຄືຖະໜົນຫົນທາງຈັ່ງຊີ້ແຫຼະ ໝ່ອງໃດບໍ່ດີເປັນບໍ່ເປັນບໍ່ ເພິ່ນກໍມີງົບ ຫຼືວ່າເຂດໃດຮັບຜິດຊອບໄປກໍເຮັດໄປ ຄືຈັ່ງຊີ້ເນາະ. ຄືຢ່າງເຊັ່ນຖະໜົນມ້າລາຍ ຄືຈັ່ງຊີ້ນີ້ ເພິ່ນກໍເຮັດເປັນເຂດສີແດງຈັ່ງຊີ້ເນາະ ໃຫ້ຄົນຂ້າມ ກໍຖືວ່າຄົນກໍຮູ້ເດ້ນີ້ວ່າຖະໜົນຂ້າມໄດ້ ຕິດໄຟແດງຈັ່ງຊີ້ ກໍຂ້າມໄດ້. ບ້ານເຮົາມີບໍ່? ກໍຖາມວ່າມີບໍ່? ອາດຊິມີ ແຕ່ກໍບໍ່ຄ່ອຍຫຼາຍ ອາດຈະໃນເມືອງຫຼວງຂອງເຮົາ ເຮົາກໍບໍ່ເຄີຍເຫັນ ບໍ່ເຄີຍໄດ້ໄປ. ກໍຕາມວ່າຊົນນະບົດບ້ານນອກວ່າຕາມບ້ານເຮົານີ້ບໍ່ມີດອກ ບໍ່ເຫັນ ອາໄສວ່າແນມຊ້າຍແນມຂວາ ບໍ່ມີລົດກໍແລ່ນເອົາ. ເຈົ້າມາຢືນຢູ່ແບບນີ້ ເຈົ້າບໍ່ຢ້ານຫົວດຳຫົວແດງບໍ່? ໂອ້ຍ ຖາມວ່າຫົວດຳຫົວແດງ ກໍຢ້ານຢູ່ແຫຼະ ຂີ້ຝຸ່ນ ຖະໜົນບ້ານເຮົາດິນແດງ ບໍ່ກ້າໃກ້ປານໃດດອກ. ຄັນຝົນຕົກແລ້ວບັດຂີ້ຕົມບັດນີ້ ບັດຂີ້ຕົມຂີ້ໂຄນ ລົດໄປກໍບໍ່ໄດ້ ກໍປະມານນີ້ແຫຼະ. ບໍ່ໄດ້ມາປຽບທຽບວ່າບ້ານເຮົາ ເວົ້າສົມມຸດວ່າໃນໝູ່ບ້ານ ບໍ່ໄດ້ເວົ້າວ່າອວຍປະເທດໄທໄປໃສ່ປະເທດເຮົາ ບໍ່ແມ່ນ. ສົມມຸດວ່າຖະໜົນໃນໝູ່ບ້ານນັ້ນແຫຼະ ຄືຈັ່ງຊີ້ແຫຼະ ສະພາບທີ່ເຫັນກໍຄືສະພານນີ້ເຫຼັກເປັນໃຫຍ່ໆຈັ່ງຊີ້ ເພິ່ນຊິສ້າງຈັກບາດນີ້? ກໍນັ້ນແຫຼະ ເພິ່ນມາແຕ່ໃສ ຄືວ່າມີງົບ ເພິ່ນເຮັດໃຫ້ປະເທດເພິ່ນສວຍງາມຈະເລີນ ຄືຈັ່ງຊີ້ແຫຼະ. ເຮົາກໍເຫັນ ຄືວ່າເຮົາເປັນເພື່ອນບ້ານນີ້ ຄົນປະເທດຊາດ ຄືວ່າປະເທດລາວ ຕ່າງດ້າວ ເອົາງ່າຍໆ ມາເຫັນປະເທດເພິ່ນນີ້ ປາດໂທ້ ຄືງາມແທ້ ຕຶກສູງໆຈັ່ງນັ້ນນະ ຂັ້ນຕ່ຳເປັນພັນລ້ານພຸ້ນນະ ຕຶກແບບນັ້ນນະ ເປັນພັນລ້ານພຸ້ນເດ້. ຢາກຖາມວ່າ ເຖິງມະນຸດຖ້ຳແນ່ໆວ່າ ໃຫ້ມາເຫັນຄວາມຈະເລີນ ແຕ່ວ່າຍັງຢູ່ໃນຖ້ຳຢູ່ເດ້. ຖາມວ່າມະນຸດຖ້ຳນີ້ກະຄືຢູ່ຖ້ຳຫັ້ນແຫຼະ ຕື່ນຂຶ້ນມາປຸບປັບ ໂອ້ຍ ປະເທດໄທຄືບໍ່ຈະເລີນແທ້ ວ່າຊັ້ນນະ. ບໍ່ຈະເລີນຈັ່ງໃດ ຕົວເອງຢູ່ຖ້ຳເປັນ 100 ປີແລ້ວເນາະ ເປັນ 1000 ປີແລ້ວ ຈັ່ງຕື່ນຂຶ້ນມາ. ຄືເຖົ້າໜຶ່ງແຫຼະ ຊື້ລົດຮຸນໄດ ວ່າຕົວເອງໄດ້ລົດຫຼູນະ ວ່າໄດ້ແລມໂບກີນີ ຫຼູແລ້ວນະ ຍີ່ຫໍ້ຮຸນໄດແລ້ວເດ້ ວ່າຕົວເອງຫຼູແລ້ວ. ຄືປະເທດໄທລົດກະບອກກະບະນີ້ທຳມະດາ ບໍ່ຫຼູນີ້ຄືຈັ່ງຊີ້ນະ ບໍ່ຫຼູທຳມະດາ. ໂອ້ ຕາເຖົ້ານີ້ວ່າ ໂອ້ ລົດເພິ່ນແລມໂບກີນີ ບໍ່ໄດ້ລົດເກັງນີ້ກໍໄດ້ ນີ້ແມ່ນ ປະເທດເພິ່ນ ບໍ່ແມ່ນລົດທຳມະດາ. ລົດໄທນີ້ລົດຫຼູຄືວ່າແລມໂບກີນີ ບີເອັມ ເບັນ ເພິ່ນວ່າລົດຫຼູ ແຕ່ວ່າລົດຢູໂຣບນີ້ຖືວ່າລົດມີລາຄາ ເວົ້າງ່າຍໆ ຄືວ່າກະບະ ພວກອີຊູຊູ ດີແມັກນີ້ເປັນລົດທຳມະດາ ພີ່ນ້ອງເນາະ. ຝາກເຖິງຫຍັງກັບມະນຸດຖ້ຳວ່າຢາກໃຫ້ຄວາມຈະເລີນ ເພິ່ນບອກວ່າປະເທດໄທບໍ່ມີຕຶກສູງ ບໍ່ມີຖະໜົນງາມໆແບບປະເທດເພິ່ນ. ໂອ້ຍ ຖາມຝາກເຖິງມະນຸດຖ້ຳບໍ່? ຄັນວ່າໃຫ້ຢູ່ໃນຖ້ຳກໍຢູ່ເລີຍຊະ ຢ່າອອກມາ ອອກມາກໍເວົ້າໃຫ້ວ່າປະເທດນັ້ນບໍ່ຈະເລີນ. ຖາມຜູ້ເຂົາເຫັນຄືຈັ່ງຊີ້ນີ້ ຄວາມຈະເລີນມັນແຕກຕ່າງບໍ່ກັບປະເທດເພື່ອນບ້ານ? ແຕກຕ່າງກັນມາກໆເລີຍ. ບ້ານຟ້າກັບຫຍັງນະ? ກັບຟ້າກັບດິນກັບເຫວ ກໍມອງບໍ່ເຫັນດອກ ວ່າງ່າຍ ມອງບໍ່ເຫັນດອກ ພີ່ນ້ອງເນາະ. ນີ້ແຫຼະ ບ່າວໄຊຊິແນະນຳ ຄືວ່າມະນຸດຖ້ຳຢ່າເວົ້າຫຼາຍ. ຄົນທຸກວັນນີ້ເຂົາບໍ່ຕ້ອງວ່າມາແບບເຍາະເຍີ້ຍກັນ ຢາກໃຫ້ສາມັກຄີກັນວ່າປະເທດຕົວໃດຈະເລີນກໍເອົາຕາມທີ່ເຫັນ. ຄືວ່າປະເທດເພື່ອນບ້ານເຮົາບໍ່ຈະເລີນກໍຕາມທີ່ເຫັນເນາະ ບໍ່ໄດ້ວ່າຊາດນັ້ນຊາດນີ້ ກໍຄືວ່າຮັກຊາດໃຜຊາດມັນຢູ່ແລ້ວ ແລ້ວເກີດຊາດໃດກໍຄືດຶກດຳບັນກໍເປັນຄົນເຜົ່ານັ້ນ ຫຼືວ່າປະເທດໄທກໍປະເທດໄທ ປະເທດລາວກໍປະເທດລາວ ປະເທດມຽນມາກໍແຫຼະປະເທດມຽນມານີ້ ບໍ່ຢາກໃຫ້ເວົ້າກັນນະ. ພູດເຖິງວ່າປະເທດເພິ່ນຈະເລີນ ເຮົາມາຖ່າຍຈັ່ງຊີ້ ຄວາມຄິດເຫັນເຮົາມັນແຕກຕ່າງຈັ່ງຊີ້ນະ ຖະໜົນຫົນທາງຈັ່ງຊີ້. ນີ້ແຫຼະ ບ່າວສົມໝາຍຈະເວົ້າສ່ຳນີ້ລະ ຝາກເຖິງປະມານນີ້ແຫຼະ ຄວາມສວຍງາມປະເທດເພິ່ນ. ອ້າວ ຂອບຄຸນຄັບ ຊ່ອງບ່າວທົວສົມໝາຍເນາະ. ຝາກໄປຕິດຕາມບ່າວໄຊແດ່ເດີ ຊ່ອງບ່າວໄຊພາເລາະ Channel ພີ່ນ້ອງ. ຝາກ FC ບ່າວສົມໝາຍໄປຕິດຕາມ ເປັນກຳລັງໃຈໃຫ້ບ່າວໄຊເດີ. ສະບາຍດີຄັບ. ນີ້ແຫຼະພີ່ນ້ອງ ເປັນໃດພີ່ນ້ອງ ນີ້ຄືຄວາມຄິດເຫັນແຕກຕ່າງເນາະ. ກໍຝາກເຖິງອີກກຸ່ມໜຶ່ງເນາະ ທີ່ວ່າຍັງບໍ່ເຫັນຄວາມຈະເລີນ ຍັງບໍ່ທັນເຫັນຄວາມພັດທະນາເນາະ ຂອງປະເທດໄທ ກໍເອົາໄປພິຈາລະນາ ແລະເບິ່ງ ເປີດຫູເປີດຕາເບິ່ງແດ່ເດີພີ່ນ້ອງເດີ. ລືມຫູລືມຕາໄດ້ແລ້ວ ຢ່າມົວແຕ່ຢູ່ໃນຖ້ຳເນາະ. ເບິ່ງປະເທດເພິ່ນຕຶກສູງສ່ຳໃດເນາະ. ໂອ້ ເອົາ ຄລິບນີ້ບ່າວສົມໝາຍກໍຈະໄດ້ຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງ. ບໍ່ວ່າພີ່ນ້ອງທັງຝັ່ງໄທ ຝັ່ງລາວ ຫຼືວ່າຢູ່ຕ່າງຈັງຫວັດຕ່າງປະເທດເນາະ ຂໍຂອບມຸກຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍ. ບ່າວສົມໝາຍກໍຊິໄດ້ຂໍຈົບຄລິບພຽງສ່ຳນີ້ເນາະ. ຂໍກ່າວຄຳວ່າ ສະຫວັດດີ ແລະ ສະບາຍດີຄັບຜົມ.